2-3 ເດືອນມານີ້ມີບັນຫາເລື່ອງນິ້ວມື ໄປຫາໝໍເພິ່ນວ່າແມ່ນນິ້ວມືລັອກ ສ່ວນຫຼາຍ ເຈົ້າ ມັນເປັນນິ້ວໂປ້ ກ່ອນໜ້ານີ້ເປັນນິ້ວໂປ້ເບື້ອງຂວາ ດຽວນີ້ມາເປັນເບື້ອງຊ້າຍ. ອໍ ຮັບເຂົ້າໄດ້ເທົ່ານີ້ດຽວນີ້. ອໍ ຮັບເຂົ້າ ສົມມຸດມັນລັອກຂຶ້ນຈັ່ງຊີ້ ຄັນສົມມຸດມັນດຶກຈັ່ງຊີ້ນະ ຄັນເຮົາຊິເອົາຂຶ້ນມັນຈະດັງກອກ ວັນໜຶ່ງມັນຈະເຈັບແຮງ. ອໍ ເນາະ. ເອື້ອຍຮູ້ສາເຫດບໍ່ທີ່ມັນເປັນນະ? ໝໍກໍເວົ້າວ່າເຮົາໃຊ້ງານມັນຫຼາຍ ແຕ່ເພິ່ນວ່າມັນມີບັນຫາຂອງເສັ້ນເອັນທີ່ຈ່ອງຕົວນີ້ນີ້ ຖ້າວ່າ ຄັນສົມມຸດວ່າປິ່ນປົວດ້ວຍບຳບັດດ້ວຍອີ່ຫຍັງຕ່າງໆຜ່ານມາແລ້ວມັນບໍ່ດີຂຶ້ນ ກໍແມ່ນທາງສຸດທ້າຍເພິ່ນກໍແມ່ນຊິໄປຜ່າຕັດ. ໂອ້ ແກ້ໄຂຕົວເອັນຢູ່ແຖວນີ້. ໂອ້ ອັນຕະລາຍເນາະ. ແມ່ນ. ສະແດງວ່າມີບັນຫາເລື່ອງເສັ້ນເອັນຂໍ້ຕໍ່ເນາະ. ແມ່ນ ເສັ້ນ ຂໍ້ຕໍ່ລັອກ ວ່າມັນເສັ້ນເອັນຂໍ້ຕໍ່ຕົວນີ້. ເຈົ້າ. ກະສ່ວນຫຼາຍມັນຈະເຈັບແຮງຕອນເຊົ້າ ຫຼັງຈາກເຮົາຕື່ນນອນ ເຮົາຈະງັບບໍ່ໄດ້ເລີຍ ມັນຈະເຄັ່ງ ມັນຈະປວດແຮງ. ກະໄດ້ກິນອາຫານເສີມ ເປັນຄໍລາເຈນອື່ນຢູ່ ແຕ່ວ່າກະເປັນໆຫາຍໆ ບາງມື້ເອົາຢານວດມານວດ ມາບີບມາຄັນ ເຮັດດ້ວຍຕົວເອງນີ້ແຫຼະ. ໂດຍ ຫຼັງຈາກນັ້ນຈັ່ງຄ່ອຍສາມາດພັບງໍໄດ້ໜ້ອຍໜຶ່ງ. ກິນຫຼາຍແນວເນາະ ມາແລ້ວກໍຄ່ອຍບຳບັດ ມັນກໍກຳໄດ້ເທົ່ານີ້. ຜ່ານມາ ກຳຈັ່ງຊີ້ບໍ່ໄດ້ ກຳຈັ່ງຊີ້ມັນຈະເຈັບ ຈະເຈັບລົງມາພີ້ເລີຍ ມັນຈະຈ່ອງ. ອະນຸຍາດຖາມ ເວລາເຮົາເຮັດວຽກ ຫຼືວ່າອາບນ້ຳຫຍັງ ໃຊ້ງານໄດ້ປະມານ ໄຂນ້ຳກິນບໍ່ໄດ້ເລີຍທັງສອງເບື້ອງນີ້ນະ ໃຫ້ໝູ່ໄຂໃຫ້. ນິ້ວມືຕ້ອງຊື່ຢູ່ຈັ່ງຊີ້ນະ ນິ້ວໂປ້ນີ້ນະ. ເຈົ້າ ເຮົາຊິພັບອີ່ຫຍັງຄືນິ້ວອື່ນບໍ່ໄດ້. ສະແດງວ່າມັນເລີ່ມລັອກນິ້ວໂປ້ ຕໍ່ໄປອາດຈະລັອກໄປເລື້ອຍໆ ຖ້າເຮົາບໍ່ສາມາດຮັກສາ. ແມ່ນ ກະເຫັນຫຼາຍຄົນທີ່ເຂົາເຈົ້າເປັນ ຂະໜາດເຮົາເປັນນິ້ວດຽວເນາະ ແຕ່ວ່າເຮົາທໍລະມານ ມັນເຈັບຫັ້ນນະ ສ່ວນເຂົາເຈົ້າເປັນຫຼາຍນິ້ວຫັ້ນນະ ເຂົາເຈົ້າແຮ່ງຊິທໍລະມານກ່ອນເຮົາ. ແລ້ວເອື້ອຍໄດ້ກິນຫຍັງແດ່ທີ່ຊ່ວຍນິ້ວນີ້? ຄືລ່າສຸດນີ້ໂປຣວິຕ້ານີ້ແຫຼະ ມີນ້ອງຮ້ານຫຍັງເພິ່ນເຮັດວຽກກ່ຽວກັບອາຫານເສີມ ເພິ່ນມາແນະນຳ ແລ້ວກະເລີ່ມກິນໄດ້ສອງມື້. ສອງມື້ເນາະ. ແມ່ນ ຫາແຕ່ມື້ທີສອງຂອງມື້ນີ້ແຫຼະ ສາມາດກຳໄດ້ສະບາຍຫັ້ນນະ. ເຈົ້າ. ດີແທ້ ບອກຕໍ່. ມື້ນີ້ຮູ້ສຶກຫຍັງແດ່ລະບໍ່ ຫຼືວ່າຍັງ? ສອງມື້ກະຮູ້ສຶກວ່າມັນໄຄກ່ອນເກົ່າ. ປົກກະຕິແລ້ວຄັນເຮົາບໍ່ນວດບໍ່ຫຍັງນີ້ນະ ມັນຈະເຮັດຈັ່ງຊີ້ບໍ່ໄດ້ເລີຍ. ໂອ້ ດຽວນີ້ກໍຍັງໄດ້ສ່ຳນີ້ ກະຖືວ່າມັນໄດ້. ຊິຕິດຕາມເບິ່ງຕໍ່ໄປເນາະ ເຈົ້າ ປະມານຈັກ 2-3 ທິດແຫຼະ ຊິລອງຊັກຖາມອີກຮອບໜຶ່ງເດີ. ເຈົ້າ. ຂອບໃຈຫຼາຍ.